ພີ່ນ້ອງເອີຍ. ໂອ້ ລົງຈາກຝົນມື້ນີ້ນະພີ່ນ້ອງ ຄວາມໜາວຄວາມເຢັນ 7 ອົງສາພີ່ນ້ອງເອີຍ -7 ອົງສາເດີ. ແລ້ວກໍອອກຈາກໂຮງຮຽນມາພີ່ນ້ອງເອີຍ ກັບບ້ານ. ຈັດ ສະອອນພີ່ນ້ອງເອີຍ ຢູ່ແຕ່ໃນຫ້ອງ ໄຂຕູ້ອອກມາປັບ ຈັກຝົນຈັກລົມເດີພີ່ນ້ອງ ມື້ນີ້ນະ ອາກາດເມືອງໜາວ ປະເທດຣັດເຊຍພີ່ນ້ອງເອີຍ. ຊີວິດການເປັນຢູ່ຄັ້ງນີ້ ຫາກໍເລີກໂຮງຮຽນລູກກັນຫຼາຍໆພີ່ນ້ອງ. ອາກາດໜາວເຢັນຂະໜາດພີ່ນ້ອງ ມື້ນີ້ຢູ່ຣັດເຊຍນະ ຈັກຝົນຈັກລົມຈັກຫິມະ. ຫາກໍເລີກໂຮງຮຽນພີ່ນ້ອງເອີຍ ຍ່າງກັບບ້ານ 6 ໂມງ ບັນຍາກາດ 6 ໂມງ ອາກາດຕິດລົບເດີພີ່ນ້ອງ ມື້ນີ້ນະ ຫິມະຂາວເປື້ອເລີຍ. ໂອ້ ເຢັນໆໆ ພີ່ນ້ອງເອີຍ ຍ່າງໆ. ຊີວິດເມືອງໜາວພີ່ນ້ອງເອີຍ ເພິ່ນໃຊ້ຊີວິດກັນຢູ່ຈັ່ງຊີ້ ຄົນເມືອງໜາວ ລົດລາງເສັ້ນທາງ ເຢັນຫຼາຍພີ່ນ້ອງ ມື້ນີ້ຢູ່ຣັດເຊຍນະ ຈັກຝົນຈັກຫິມະລົງ ຈັກລົມ ທາງກໍມື່ນ ເຫຼື້ອມເມົາໆ. ຄົນຊີວິດບ້ານເພິ່ນ ຣັດເຊຍພີ່ນ້ອງເອີຍ ເມືອງໜາວ ມາສຳຜັດເດີພີ່ນ້ອງເອີຍ ໃຜຢາກເຈີອາກາດເຢັນໆ ແບບສຸດຂີດເລີຍ ຈັກຝົນຈັກລົມມື້ນີ້ນະ. ໂອ້ ຫິມະກໍກອງເຕັມຫົນທາງ ຈັກໜ້ອຍກໍມີລົດມາອະນາໄມໄດ໋ນີ້ພີ່ນ້ອງ ມີລົດອະນາໄມ ແລ້ວກໍແມ່ນໄປສະດວກສະບາຍ ລົດເມບ້ານເພິ່ນພີ່ນ້ອງ ຄວາມເຢັນໜາວ ລົດມາພັງ ປະເທດຣັດເຊຍ ບັນຍາກາດຍາມແລງເລີກຮຽນພີ່ນ້ອງ ຖ່າຍເບິ່ງເດີ ທາງບ້ານເຮົາ. ເພິ່ນຊິຢູ່ຈັ່ງໃດພີ່ນ້ອງເອີຍ ສົມມຸດວ່າປະຊາຊົນແບບຜູ້ທີ່ບໍ່ໄດ້ເຮັດລາເຮັດການຫັ້ນນະພີ່ນ້ອງ ອາກາດໜາວໆແບບນີ້ ຈັກເພິ່ນຊິໄປຊອກໄປຫາແນວໃດເນາະ. ທົ່ວດິນນີ້ແມ່ນຂາວເປື້ອພີ່ນ້ອງ ຍ່າງຈະເປັນຂອບໆ ມັນກອບມັນແຂງ ເມືອງໜາວພີ່ນ້ອງເອີຍ ຣັດເຊຍ. ແມ່ນມີຄອມເມັນໜຶ່ງ ເພິ່ນມາເມັ້ນເດີພີ່ນ້ອງເອີຍ ຄົນໄທເພິ່ນມາເມັ້ນ ເພິ່ນວ່າເມືອງບໍ່ຈະເລີນ. ແມ່ນພີ່ນ້ອງ ຖ້າທຽບໃສ່ເມືອງໄທນີ້ ຢູ່ຣັດເຊຍນີ້ບໍ່ຈະເລີນທໍ່ໃດພີ່ນ້ອງ. ຢູ່ປະເທດໄທນີ້ແມ່ນງາມກວ່າພີ່ນ້ອງເອີຍ ຖ້າທຽບໃສ່ເມືອງຫຼວງຂອງອັນ ເມືອງຫຼວງປະເທດໄທ ກຸງເທບນະພີ່ນ້ອງ ທີ່ເຮົາເຄີຍໄດ້ໄປເຫັນຫັ້ນ ຖືວ່າຢູ່ກຸງເທບງາມກ່ອນພີ່ນ້ອງເອີຍ. ຖ້າເປັນເສັ້ນທາງ ຫຼືວ່າລົດພາຫະນະນີ້ ຄວາມຈະເລີນວ່າຊັ້ນຊະ ຖ້າທຽບໃສ່ກັບເມືອງໄທນີ້ ຢູ່ເມືອງໄທເຮົາວ່າສວຍງາມກ່ອນພີ່ນ້ອງ ຈະເລີນກ່ອນ ທັນສະໄໝກວ່າ. ແຕ່ບ້ານເພິ່ນມັນກໍມີອັນດີ ຄືມີນ້ຳມັນຂາຍຫັ້ນນະພີ່ນ້ອງ ມີນ້ຳມັນ ມີກາດ ມີເຄື່ອງທີ່ແບບບ້ານເຮົາບໍ່ມີ ເພິ່ນຊະມີຊັ້ນນະ. ເປັນສິນຄ້າໃຫຍ່ໆ ຊິ ບ້ານເພິ່ນທັດມີ. ແລ້ວກະອີກໜຶ່ງກະດິນກວ້າງຂວາງພີ່ນ້ອງເອີຍ ຣັດເຊຍນະ ເພິ່ນຈະບໍ່ໄດ້ແອອັດ. ແຕ່ຢູ່ເມືອງໄທແລ້ວແມ່ນເວົ້າເລື່ອງເສດຖະກິດ ອາຫານການກິນ ຫຼືວ່າສິນຄ້າແລ້ວແມ່ນ ໂອ້ ເມືອງໄທພີ່ນ້ອງເອີຍ ເຄື່ອງນຸ່ງແຕ່ງກາຍ ເມືອງໄທງາມຫຼາຍ. ນີ້ກໍບ້ານເພິ່ນ ເບິ່ງລົດເພິ່ນກໍເປັນຊີ້ລະພີ່ນ້ອງ ເປື້ອນ ແຕ່ລະຄັນກໍຫິມະຢູ່ຈັ່ງຊີ້ແຫຼະ. ຍ່າງກັບບ້ານຖ່າຍໃຫ້ເບິ່ງພີ່ນ້ອງເອີຍ ຊ່ວງເມືອຮອດກໍພໍດີຫົວສວຍແລ້ວ ເຮົາກໍໄດ້ເບິ່ງມາຈັກລົມຈັກຝົນ. ພາຍຸເຂົ້າພີ່ນ້ອງເອີຍ ຈັກຢູ່ບ້ານເຮົາຊິໜາວບໍ່ຊິຮ້ອນພີ່ນ້ອງເອີຍ ຄອມເມັນມາເດີ. ມື້ນີ້ແມ່ນວັນທີ 24 ຂອງເດືອນ 11 ພີ່ນ້ອງເອີຍ ປີ 2025. ເບິ່ງອາກາດຢູ່ບ້ານຊິເປັນຈັ່ງໃດ. ນີ້ກໍເປັນບັນຍາກາດຊີວິດຂອງຄົນເມືອງປະເທດຣັດເຊຍ. ເຮົາກໍຍັງວ່າ ໂອ້ ຢາກມີໂອກາດໄດ້ໄປເຫັນແບບໝູ່ບ້ານຂອງເພິ່ນ ແບບເປັນອັນຊົນນະບົດຫັ້ນນະພີ່ນ້ອງ ຈັກຊິເປັນຈັ່ງໃດ. ຢາກໄປເຫັນວິທີການຊອກຢູ່ຫາກິນຂອງເຂົາເຈົ້າຫັ້ນນະ. ອັນນີ້ເຮົາຢູ່ຈັ່ງຊີ້ກໍເຫັນຕັ້ງແຕ່ຄົນຍ່າງໄປຍ່າງມາ ຂາຍເຄື່ອງຂາຍຂອງ ພີ່ນ້ອງເອີຍ ທຳມະດາ. ຈົນໄດ້ໃສ່ງ່ອມປຽກພີ່ນ້ອງ ມື້ນີ້ນະ ຍ່າງກັບບ້ານພີ່ນ້ອງເອີຍ. ຖ່າຍບັນຍາກາດໃຫ້ເບິ່ງຢູ່ຣັດເຊຍ ເຮົາກໍເລີກໂຮງຮຽນ ແລ້ວກໍຖ່າຍໃຫ້ເບິ່ງ ເອົາວິດີໂອຊີວິດເມືອງໜາວມາຝາກເດີພີ່ນ້ອງເອີຍ ທີ່ຕິດຕາມໃຫ້ກຳລັງໃຈການໃຊ້ຊີວິດຢູ່ພີ້. ເຮົາກໍຊິຖ່າຍໃຫ້ເບິ່ງ ບ່ອນໃດທີ່ມັນເປັນຕາຖ່າຍ ເປັນຕາວິວງາມໆ ກໍຊິຖ່າຍໃຫ້ເບິ່ງເດີພີ່ນ້ອງເອີຍ. ເພາະວ່າມື້ນີ້ໄດ້ອອກມາໄວເດ້ 6 ໂມງ ພໍໄດ້ມີເວລາຕັດຄລິບລົງໄປຝາກພີ່ນ້ອງຢູ່ທາງບ້ານ ເພື່ອຜູ້ທີ່ເປັນຫ່ວງເປັນໃຍ ເພິ່ນກໍມາຮັບຊົມຄລິບໃຫ້ພີ່ນ້ອງເອີຍ. ການໃຊ້ຊີວິດຢູ່ພີ້ກັບໝູ່ຄູ່ກໍຫຼາຍຄົນພີ່ນ້ອງເອີຍ. ການເປັນຢູ່ຢູ່ພີ້ນີ້ ອັນນີ້ກໍບ້ານເພິ່ນພີ່ນ້ອງເອີຍ. ຣັດເຊຍກໍບໍ່ໄດ້ຊິງາມຫຼູພີ່ນ້ອງ ເພາະບ້ານເພິ່ນມັນໜາວພີ່ນ້ອງເອີຍ. ຖ້າເປັນຄົນບ້ານເຮົາມາຢູ່ ຊິຢູ່ບໍ່ໄດ້ດອກ. ພວກເຮົາກໍອົດທົນສູ້ຊົນໃຫ້ມັນໝົດໜາວໄວໆ. ແຕ່ໜາວບ້ານເພິ່ນຮອດເດືອນ 5 ພຸ້ນແຫຼະພີ່ນ້ອງເອີຍ. ຫິມະນີ້ຍັງຊິມີຢູ່ແບບນີ້ແຫຼະ ຈົນຮອດເດືອນ 5 ພຸ້ນລະ. ບ້ານເຮົາຫຼິ້ນສົງການນີ້ ຢູ່ພີ້ຍັງຫິມະເຕັມ. ວ່າຣັດເຊຍແມ່ນໜາວອີ່ຫຼີພີ່ນ້ອງເອີຍ. ຜູ້ຄົນກໍສ່ວນຫຼາຍກໍຢູ່ແຕ່ໃນເຮືອນໃນຊານ. ມັນກໍບໍ່ຄ່ອຍຈະອອກມາດອກພີ່ນ້ອງ ມັນໜາວ. ຖ່າຍເບິ່ງນີ້ຈັກມີຫຍັງ ຈັກຢູ່ທາງບ້ານຊິເປັນຈັ່ງໃດພີ່ນ້ອງເອີຍ. ມີຝົນບໍ່ຢູ່ບ້ານນະ? ມື່ນພີ່ນ້ອງເອີຍ ອັນນີ້ນະ. ເບິ່ງເຂົາເຈົ້າຍ່າງກໍຍັງຊິລົ້ມເລີຍພີ່ນ້ອງ. ເສື້ອຕ້ອງແມ່ນສອງສາມໂຕ ຈັ່ງຊິສາມາດອອກມາຍ່າງຢູ່ນອກນີ້ໄດ້ພີ່ນ້ອງເອີຍ. ນຸ່ງເສື້ອຄືບ້ານເຮົານີ້ ໂອ້ຍ ໄປບໍ່ໄດ້ຮອດທໍ່ໃດ ລົງຂັ້ນໄດກໍບໍ່ໄດ້. ໂອ້ຍ ມື່ນ. ຖ່າຍໃຫ້ເບິ່ງພີ່ນ້ອງເດີ ຊີວິດການເປັນຢູ່ພີ້ ຊີວິດເມືອງໜາວພີ່ນ້ອງເອີຍ ປະເທດຣັດເຊຍ. ເອົາບັນຍາກາດຍາມແລງມາຝາກ ເພາະວ່າຫາກກໍເລີກໂຮງຮຽນພີ່ນ້ອງເອີຍ. ນີ້ ກໍເປັນຈັ່ງຊີ້ແຫຼະພີ່ນ້ອງເອີຍ ບໍ່ໄດ້ສວຍງາມປານໃດດອກ. ຄົນບ້ານເພິ່ນກໍຢູ່ກັນຈັ່ງຊີ້ ຄົນຢູໂຣບພີ່ນ້ອງເອີຍ ຊາວເມືອງ. ໜາວພີ່ນ້ອງເອີຍ ບ້ານເພິ່ນນະ. ເອົາ ຖ່າຍມາຝາກພີ່ນ້ອງເອີຍ ບັນຍາກາດຍາມແລງ ອາກາດວັນທີ 25 ເດືອນ 11 ພີ່ນ້ອງເອີຍ ພ.ສ. 2568 ກັບວິວບັນຍາກາດປະເທດຣັດເຊຍ ຊີວິດການເປັນຢູ່ຂອງບ້ານເພິ່ນພີ່ນ້ອງເອີຍ. ນີ້ກໍເປັນບັນຍາກາດທີ່ເກັບມາຝາກພີ່ນ້ອງທາງບ້ານ ສຳລັບການທີ່ພວກເຮົາມາອາໄສຢູ່ປະເທດຣັດເຊຍພີ່ນ້ອງເອີຍ ສຶກສາຮ່ຳຮຽນພຸ້ນລະ ຈົນໄດ້ໄປຕ້ອນເອົາກັນ ມັນມື່ນພີ່ນ້ອງເອີຍ ມື້ນີ້ນະ ຝົນຕົກ ຖ້າມີລົມແບບນີ້ມັນກໍຈະມື່ນພີ່ນ້ອງເອີຍ ອາກາດຈະມື່ນ. ຜູ້ເຖົ້າກໍບໍ່ສາມາດຊິຍ່າງປະຄອງຕົວເອງໄດ້ເດ້ ລົ້ມແທ້ເດ້ພີ່ນ້ອງເອີຍ. ທາງຂ້າມຢູ່ລະ ຢູ່ບໍ່ຖືກບ່ອນເດ້ນີ້ ທາງຂ້າມຊິລະກະຍ່າງຂ້າມເລີຍພີ່ນ້ອງເອີຍ. ຍ່າງມາເອົາບັນຍາກາດໃຫ້ເບິ່ງພີ່ນ້ອງເອີຍ ຕອນຝົນຕົກຢູ່ບ້ານນີ້ຊິເປັນຈັ່ງໃດພີ່ນ້ອງ ໜາວບໍ່? ຢູ່ພີ້ລະແມ່ນ ໂອ້ຍ ສຸດຍອດພີ່ນ້ອງເອີຍ. ນີ້ ຄ່ຳມາແລ້ວກໍຊິມີລົດອະນາໄມຂີ້ເຫຍື້ອ ອະນາໄມຫິມະອອກຫົນທາງ ເພື່ອການສັນຈອນຈັ່ງໄປມາໄດ້ເດ້ພີ່ນ້ອງເອີຍ. ຖ້າຫິມະຕົກຫຼາຍແລ້ວກໍຈະໄດ້ໃຊ້ລົດແບບນີ້ພີ່ນ້ອງ ຊ່ວຍດູດຫິມະອອກຈາກເສັ້ນທາງ ລົດຈຶ່ງຈະໄປໄດ້ພີ່ນ້ອງເອີຍ. ນີ້ກໍແມ່ນບ້ານເພິ່ນ ຖ່າຍມາຝາກພີ່ນ້ອງເອີ ຢູ່ທາງບ້ານຮັບຊົມການໃຊ້ຊີວິດຢູ່ບ້ານເພິ່ນ. ໂອ້ ມືດໆ ພີ່ນ້ອງນີ້ ຈົນເຫຼື້ອມ ຍ່າງຍາກຂະໜາດນີ້ ລະວັງສຸດໆ ຜູ້ເຖົ້ານີ້ພີ່ນ້ອງເອີຍ. ຢ່າວ່າແຕ່ຜູ້ເຖົ້າເດ້ ມື່ນຫຼາຍກັບຜູ້ໜຸ່ມຄືກັນ. ລົ້ມແລ້ວແມ່ນລຸກຍາກໂລດເດ້ນີ້ນະ. ເອົາມາຝາກພີ່ນ້ອງເອີຍ ສຳລັບມື້ນີ້ ເຮົາກໍພໍດີເລີກໂຮງຮຽນແລ້ວກໍຖ່າຍຄລິບໃຫ້ເບິ່ງພີ່ນ້ອງເອີຍ. ຖ້າມື້ໃດມີເວລາ ເຮົາກໍຊິໄປຫາຄລິບງາມໆ ມີສາລະ ແບບເປັນຕາເບິ່ງຕາແຍງກວ່ານີ້ພີ່ນ້ອງເອີຍ. ອັນນີ້ກໍແບບຄລິບທີ່ ຢູ່ໝໍ້ເຮືອນນີ້ພີ່ນ້ອງເອີຍ ເຮົາກໍບໍ່ໄດ້ໄປຖ່າຍໄກໃຫ້ເບິ່ງ ເພາະວ່າເຮົາບໍ່ມີເວລາພີ່ນ້ອງເອີຍ ເລີກມາກໍຄ່ຳແລ້ວ ເລີກໂຮງຮຽນມານະ. ນ້ຳຖືກຈໍນະ ມົວແລ້ວນີ້.